ສະບາຍດີ, ພົບກັບຂ້າພະເຈົ້າ ຍອດແຮງ ເມືອງພູວົງ. ມື້ນີ້ຂ້າພະເຈົ້າມີເລື່ອງຈະມາເລົ່າສູ່ທ່ານຟັງ. ນັ້ນກໍຄືເລື່ອງຂອງຄົນສ້າງກຳສະໄໝພະພຸດທະເຈົ້າ, ກໍຄືເລື່ອງຂອງນາງຈິນຈະມານາວິກາ, ເຊິ່ງເປັນມານຂອງພະພຸດທະເຈົ້າທີ່ທ່ານສາມາດປາບໄດ້ເປັນຕົນທີຫ້າ ແຫ່ງການຕັດສະຮູ້ຂອງພະອົງເອງ. ເລື່ອງນັ້ນມີເນື້ອໃນໃຈຄວາມວ່າດັ່ງນີ້. ເມື່ອມີພະສຳມາສຳພຸດທະເຈົ້າເກີດຂຶ້ນມາບົນໂລກນີ້ແລ້ວ, ຈຶ່ງໄດ້ບັງເກີດປະໂຫຍດອັນຍິ່ງໃຫຍ່ນັ້ນຂຶ້ນແກ່ສັບພະສັດທັງຫຼາຍ. ພະພຸດທະອົງຊົງສະແດງທຳ ແລະ ຊົງມີຄວາມງົດງາມໄພເຣາະ ທັງເບື້ອງຕົ້ນ, ທ່າມກາງ ແລະ ເບື້ອງປາຍ, ປຽບປະດຸດບຸກຄົນຫງາຍຂອງທີ່ຂວ້ຳ, ເປີດຂອງທີ່ປິດ, ຊີ້ທາງແກ່ຄົນທີ່ຫຼົງທາງ ແລະ ຕາມປະທີບໃນທີ່ມືດແກ່ບຸກຄົນຜູ້ຢາກຮູ້ຢາກເຫັນໃນຮູບ. ສະນັ້ນ, ບຸກຄົນຜູ້ໃດຊີມລົດແຫ່ງອະມະຕະທຳນັ້ນແລ້ວ, ປຽບດັ່ງບຸລຸດກ້າວໜ້າຍ່າງລົງສູ່ທ່ານ້ຳທີ່ສະອາດ, ໄດ້ອາບດື່ມກິນດ້ວຍຄວາມກະເສມສຳລານ. ໃນສະໄໝໜຶ່ງ, ເມື່ອພະພຸດທະເຈົ້າສະເດັດປະທັບ ນະວັດເຊຕະວັນ, ຊົງອາໄສຢູ່ທີ່ພະນະຄອນສາວັດຖີ ເປັນທີ່ໂຄຈອນພິກສາຈານບຳເພັນພຸດທະກິດຕາມວິໄສ ເພື່ອຍັງມັກຜົນໃຫ້ສຳເລັດແກ່ພຸດທະເວໄນຍະນິກອນ, ຊົງສະພາເພີ່ມພູນພິລິຍະສະພັກແກ່ພຸດທະບໍລິສັດ ຜູ້ປະຕິບັດສັນຕິວອນບັນພົດຕາມມັກປະຕິບັດ, ຊົງປະສານຄຸນພະສາສະໜາໃຫ້ຮຸ່ງເຮືອງໄພສານພິສິດ ດັ່ງໂອກາດແຫ່ງດວງອາທິດອຸໄທ ຍັງນະພາໄລປະເທດໃຫ້ປະຊາສັດຕື່ນຈາກສັບພະກິເລດ ນິລາດປະຊາຊົນ ຈຶ່ງເກີດສັດທານັບຖືເປັນອະເນກດ້ວຍແຫ່ງພະສາສະດາເປັນມັກດາເອກອັນຄວນດຳເນີນ, ເພາະເປັນເຄື່ອງຈຳເລີນປະໂຫຍດສຸກສະຫວັດດີທັງພົບນີ້ ແລະ ພົບໜ້າ, ກໍເຖິງພ້ອມກັນດ້ວຍລາບ ສັກກາລະ ພາວະນາ ອັນເປັນສ່ວນອານິສົງ ອະນິມິດບູຊາແຫ່ງພະພິກຂຸສົງ ມີອົງພະພຸດທະເຈົ້າເປັນປະທານ ຕະຫຼອດກາລະນານເປັນນິດ. ພະພຸດທະເຈົ້າຊົງເລີ່ມປະກາດພະພຸດທະສາສະໜາຄັ້ງໃໝ່ນັ້ນ ໄດ້ມີມະຫາຊົນສັດທາເຫຼື້ອມໃສ ແລະ ອອກບວດຕາມພະອົງເປັນຈຳນວນຫຼວງຫຼາຍ. ມະນຸດ ແລະ ເທວະດາຕ່າງໆ ກໍມາຟັງພະທຳມະຈາກພະອົງ ຈົນສຳເລັດມັກຜົນ, ເຮັດໃຫ້ເກີດລາບສັກກາລະໃນທາງພຸດທະສາສະໜາຢ່າງສຸດປະມານ. ເມື່ອສາວົກຂອງພະອົງມີມາກຂຶ້ນ, ພະພຸດທະສາສະໜາກໍໄດ້ເຜີຍແຜ່ຂະຫຍາຍກວ້າງອອກໄປ, ກຽດຕິຄຸນກໍຂະຈອນຈາຍໄປທົ່ວທັງຊົມພູທະວີບ. ຄັ້ງນັ້ນ, ພາຍຂ້າງເດຍລະຖີນິຄົນຜູ້ມີມິດສາຈິດ ກໍເສື່ອມຫາຍຄາຍຄວາມສັກສິດ ຕະຫຼອດລາບສັກກາລະ ວະລາມິດກໍຕ່ຳຕ້ອຍນ້ອຍລົງໄປ, ເພາະຄົນທີ່ສັດທາເຫຼື້ອມໃສຄາຍຄວາມເຊື່ອຖື ເກີດທໍ້ຖອຍ ອຸປະມາສະເໝືອນຫິ່ງຫ້ອຍໃນຍາມອາທິດອຸໄທ, ເປັນທີ່ເດືອດຮ້ອນໃຈຂອງມວນເດຍລະຖີເປັນອັນມາກ, ເຖິງກັບຊົບເຊົາອາພາດຍິ່ງຂຶ້ນ. ແຕ່ແທນທີ່ຈະຄົ້ນຄວ້າຫາຫຼັກອັນເປັນເຫດແຫ່ງຄວາມເສື່ອມແລ້ວ ຈະໄດ້ແກ້ໄຂສິ່ງທີ່ຊົ່ວໃຫ້ກັບກາຍເປັນດີເສຍໃໝ່ ໂດຍຄວນແກ່ທຳມະດາຕາມລະບອບປະເພນີ, ກັບເກີດປະທຸດຈິດຄິດບໍ່ດີຕາມວິໄສເດຍລະຖີຂອງອັນຕະພານ, ປະຊຸມກັນຫາອຸບາຍລ້າງຜານພະສາສະໜາ. ຄົນໜຶ່ງຄິດວ່າ ຖ້າເຮັດໃຫ້ພະສາສະໜາເສຍຊື່ແລ້ວ, ຄວາມເຄົາລົບນັບຖືກໍຈະລົດໜ້ອຍຖອຍລົງຕາມ, ແລ້ວລາບສັກກາລະກໍຈະຫາເສື່ອມຊາມເປັນແມ່ນແທ້. ຂໍ້ນີ້ເປັນວິທີການອັນສຳຄັນທີ່ຈະຕ້ອງຮີບທຳໂດຍບໍ່ຊັກຊ້າ. ເຮັດໃຫ້ພວກເດຍລະຖີເຊິ່ງເປັນນັກບວດນອກພະພຸດທະສາສະໜາ ໄດ້ເສື່ອມລາບສັກກາລະ ເປັນເຊັ່ນແສງຂອງຫິ່ງຫ້ອຍໃນຍາມທີ່ພະອາທິດສ່ອງແສງ. ຄວາມສັດທາທີ່ພວກຕົນເຄີຍໄດ້ຮັບກໍລົດໜ້ອຍຖອຍລົງໄປ ແລະ ພາກັນອິດສາພະພຸດທະເຈົ້າທີ່ມີແຕ່ຜູ້ນັບຖືມາກມາຍ, ຕ່າງກັບເຫຼົ່າເດຍລະຖີທີ່ເສື່ອມລົງເພາະຄຳສອນທີ່ບໍ່ມີແກ່ນແທ້ ແລະ ບໍ່ມີແກ່ນສາລະອີ່ຫຍັງເລີຍ. ດັ່ງນັ້ນ, ຜູ້ທີ່ບໍ່ໄດ້ເຫຼື້ອມໃສໃນພະພຸດທະສາສະໜາບາງພວກ ຈຶ່ງຫາທາງກຳຈັດພະພຸດທະອົງ ດ້ວຍການກັ່ນແກ້ງທຸກວິຖີທາງ ເພື່ອຄວາມຢາກເດັ່ນຢາກດັງຂອງຕົນ. ພວກເດຍລະຖີຈຶ່ງໄດ້ປຶກສາຫາລືກັນວ່າ, ເພາະພະສະມະນະໂຄດົມແທ້ໆ ເຮັດໃຫ້ພວກເຮົາໄດ້ຮັບຄວາມເດືອດຮ້ອນ, ໄດ້ຮັບຄວາມລົດໜ້ອຍຖອຍລົງແຫ່ງລາບສັກກາລະທີ່ເຄີຍມີກໍຫາຍໄປໝົດ. ຖ້າຫາກປ່ອຍໄວ້ໃຫ້ເຫດການດຳເນີນໄປເຊັ່ນນີ້ແລ້ວ, ເຫັນທີພວກເຮົາຄົງຕ້ອງຍ່ຳແຍ່ລົງຢ່າງແນ່ນອນ. ພວກເຮົາຕ້ອງຮີບຫາທາງແກ້ໄຂຢ່າງໂດຍດ່ວນ. ວ່າແລ້ວກໍຊ່ວຍກັນຄິດຫາອຸບາຍທີ່ຈະທຳລາຍພະພຸດທະສາສະໜາ. ໃນທີ່ສຸດກໍຄິດຈະໃສ່ຮ້າຍພະພຸດທະອົງ. ຕໍ່ຈາກນັ້ນ ປາລົບເຖິງນາງຈິນຈະມະນາວິກາ ຜູ້ມີຮູບສວຍສົດງົດງາມຈຳເລີນຕາ, ທັງຈະລິດກິລິຍາເປັນທີ່ສະເໜ່ຫາຂອງຄົນທົ່ວໄປ, ເປັນນາງປະລິພາຊົກ ນັກບວດຍິງຕ່າງສາສະໜາ ທີ່ຝັກໃຝ່ໃນເດຍລະຖີ ຄິດວ່ານາງຈິນຈະມະນາວິກາຜູ້ນີ້ ມີຄວາມຍິນດີເຂົ້າກັບເຮົາດ້ວຍສ່ວຍປະສົມ ກໍອາດຈະເສີມສ້າງຄວາມເສື່ອມເສຍໃຫ້ແກ່ພະສະມະນະໂຄດົມໄດ້ແລ້ວ. ຕັ້ງແຕ່ນັ້ນມາ ກໍເຮັດເປັນບໍ່ໃສ່ໃຈໃນນາງຈິນຈະມະນາວິກາ, ນາງຈະໄປມາກໍເຮັດເສີຍໆ ບໍ່ເວົ້ານຳ. ຄັ້ງນາງຈິນຈະມະນາວິກາ ເກີດສົງໄສ ກໍຈຶ່ງໄຖ່ຖາມເຖິງເຫດວ່າ ຂ້າແຕ່ອາຈານເຈົ້າຜູ້ຈະເລີນ, ເປັນຫຍັງເມື່ອຂ້ານ້ອຍມາຫາທ່ານເຖິງສຳນັກແລ້ວ, ເປັນຫຍັງທ່ານຈຶ່ງບໍ່ເມດຕາປານີເໝືອນດັ່ງແຕ່ການກ່ອນ? ຫຼືວ່າທ່ານອາດມີຄວາມທຸກເດືອດຮ້ອນປະການໃດ? ນາງຈິນຈະມະນາວິກາ, ນາງເປັນຜູ້ຍິງຮູບງາມ ຜູ້ມີຈິດໃຈມືດມົນ. ຄວາມງາມຂອງນາງ ກ່າວກັນວ່າປຽບປະດຸດເທບອັກສອນໃນສວງສະຫວັນ, ສວຍງາມຈົນມີລັດສະໝີເປັ່ງອອກຈາກສະລີລະຂອງນາງ. ພວກເດຍລະຖີຈຶ່ງຄິດທີ່ຈະໃຊ້ນາງເປັນເຄື່ອງມືໃນການທຳລາຍພະພຸດທະສາສະໜາ. ເມື່ອນາງຈິນຈະມະນາວິກາເຂົ້າໄປໃນອາຮາມຂອງເດຍລະຖີແລ້ວ, ພວກເດຍລະຖີກໍກ່າວໃຫ້ນາງເຫັນໃຈ ແລ້ວຈຶ່ງປາໄສວ່າ ດູກ່ອນນາງຈິນຈະມະນາວິກາ ຜູ້ມີຮູບງາມຈະເລີນຕາປະໜຶ່ງຈະທຽບນາງຟ້າໃຫ້ໄດ້ອາຍ, ແຕ່ເພາະນາງມີຄວາມສຸກສະບາຍເຫຼືອລົ້ນ ຈົນລືມວັນຂອງຕົນທີ່ກຳລັງຈະລົ້ມຈົມ. ດ້ວຍຄວາມດີເດັ່ນຂອງພະສະມະນະໂຄດົມ ໄດ້ແຜ່ມາຄອບງຳປົກປິດ ສະເໝືອນຄວາມໜຶ່ງວ່າ ແສງສະຫວ່າງແຫ່ງດວງອາທິດອຸໄທ ຂຶ້ນມາປົກປິດແສງແຫ່ງດວງປະທີບ. ຖ້າເຮົາຈະບໍ່ເລັ່ງຮີບຫາອຸບາຍກຳຈັດພະສະມະນະໂຄດົມເຊັ່ນນີ້ແລ້ວ, ນານທີເຮົາຈະລົ້ມຈົມໃນບໍ່ຊ້າ. ນ້ອງຍິງ, ພະສະມະນະໂຄດົມໄດ້ເຮັດໃຫ້ພວກເຮົາຕ້ອງເສື່ອມຈາກລາບສັກກາລະ, ໄດ້ຮັບຄວາມລຳບາກ. ຖ້າຫາກເຈົ້າປາດຖະໜາຈະໃຫ້ພວກເຮົາມີຄວາມສຸກ, ເຈົ້າກໍຈົ່ງຫາໂທດໃຫ້ພະສະມະນະໂຄດົມ. ຫາກເຈົ້າເຮັດໄດ້, ລັດທິຂອງເຮົາກໍຈະຮຸ່ງເຮືອງ, ມີຄົນຫັນກັບມານັບຖືຫຼາຍກວ່າເກົ່າ. ນາງຈິນຈະມະນາວິກາຈຶ່ງກ່າວວ່າ, ທ່ານອາຈານ, ທ່ານມີອຸບາຍໃດທີ່ຈະໃຫ້ຂ້ານ້ອຍຊ່ວຍລ້າງຜານຄວາມດີຂອງພະສະມະນະໂຄດົມໄດ້ແລ້ວ, ທ່ານຈົ່ງແຈ້ງມາເຖີດ, ຢ່າໄດ້ປົກປິດ. ສຳລັບຂ້ານ້ອຍແລ້ວ, ແມ້ແຕ່ຊີວິດກໍຍອມອຸທິດ ເພື່ອອອກຊ່ວຍ, ຫາກເປັນທາງອຳນວຍສົ່ງເສີມລັດທິໃຫ້ມີສະຫງ່າລາສີ, ປຸກປະຊາຊົນໃຫ້ມີຄວາມຍິນດີສາທຸການ, ໃຫ້ກຽດຕິຍົດແຜ່ໄພສານໄປໃນເບື້ອງໜ້າ. ເຫຼົ່າເດຍລະຖີຈຶ່ງກ່າວວ່າ, ດູກ່ອນນາງຈິນຈະມະນາວິກາຜູ້ມີໂສມງາມ, ເຮົາຂໍຂອບໃຈໃນຄວາມປານີຂອງນາງທີ່ຊ່າງມີແກ່ໃຈຊ່ວຍຄິດໃນອາພາດນີ້, ຈັດວ່າເປັນພະຄຸນແກ່ເຮົາຢ່າງຫຼາຍ. ແຕ່ກ່ອນທີ່ເຈົ້າຈະຍິນດີເທີດເຮົາຂຶ້ນມາໃຫ້ແກ່ມະຫາຊົນເກີດຄວາມນິຍົມແລ້ວ, ຈຳເປັນທີ່ຈະຕ້ອງຫາວິທີຢຽບຢ່ຳພະສະມະນະໂຄດົມໃຫ້ພິນາດ, ໂດຍເຈົ້າພະຍາຍາມຫາໂອກາດເຂົ້າໄປໃຫ້ໄດ້ ແລະ ເຮັດໃຫ້ມະຫາຊົນສົງໄສວ່າເຈົ້າຕ້ອງເສຍສາວເພາະສະມະນະໂຄດົມ. ເຮົາເຊື່ອວ່າຈະເປັນວິທີເຮັດໃຫ້ເສື່ອມຄາຍຄວາມນິຍົມເປັນຢ່າງຍິ່ງ. ຈິນຈະມະນາວິກາເອີຍ, ເຈົ້າຊິເປັນຍິງທີ່ມາກດ້ວຍມານຍາ, ທັງມີຮູບງາມຈະເລີນຕາ, ອີກຈະລິດກິລິຍາເປັນທີ່ສະເໜ່ຫາຂອງປະຊາຊົນຈຳນວນຫຼວງຫຼາຍ. ຫາກເຈົ້າເອັນດູແກ່ເຮົາທີ່ຕ້ອງຊົບເຊົາອາພາດແລ້ວ, ຢ່າທໍ້ແທ້ ຈິນຈາເອີຍ, ຈະເປັນບຸນຕົວຫຼາຍບໍ່ໜ້ອຍໃນການນີ້. ເມື່ອນາງຈິນຈະມະນາວິກາໄດ້ຟັງຄຳຂອງເດຍລະຖີແລ້ວ, ສະແດງກົນລະວິທີອັນລາມົກ, ກໍແນມເຫັນເພາະຈະລິດຕິໂມຫະ ອີກທັງທິດຖິມານະເຂົ້າຄອບງຳ. ນາງກໍນ້ອມຮັບເອົາຄຳຂອງເດຍລະຖີ, ຈະພະຍາຍາມໃຫ້ສຳເລັດໂດຍບໍ່ຕ້ອງສົງໄສ. ຂໍໃຫ້ອາຈານເຈົ້າຈົ່ງວາງໃຈໃນຈິນຈານະສານຸສິດນີ້ດ້ວຍ, ວ່າຈະຮັບທຳທຸກິດນີ້ມອບໃຫ້ໄປ ເຮັດໃຫ້ເກີດຜົນເປັນທີ່ພໍໃຈໃນຄັ້ງນີ້. ການຕໍ່ມາ, ນາງຈິນຈະມະນາວິກາກໍເລີ່ມເຮັດພາລະກິດກາລະກິນີອັນເປັນອັບປະມົງຄົນນີ້, ພະຍາຍາມຫາທຸກວິທີທາງເພື່ອໃຫ້ປະຊາຊົນເຂົ້າໃຈຜິດໃນທາງທີ່ເສື່ອມເສຍແກ່ພະພຸດທະເຈົ້າ. ເລີ່ມຈາກການແຕ່ງໂຕທີ່ສວຍສົດງົດງາມ, ໂດຍແຕ່ງອົງນາງນຸ່ງຄານດ້ວຍອາພອນໃຫ້ງາມພຣິ້ງ ເຕືອນຕາຊາຍຍິງຜູ້ປະສົບພົບເຫັນ ແລ້ວໃຫ້ລະລຶກເຫັນເປັນມິ່ງຂວັນ. ຄັນເວລາສາຍັນ ແສງສຸລິໂຍໂພລເພໃກ້ຈະຄ່ຳລຳໄລລົງແລ້ວ, ນາງກໍມຸ່ງໜ້າດຳເນີນຕົງໄປຍັງພະເຊຕະວັນ, ກຳນົດໃຫ້ປະຈວບກັນກັບປະຊາຊົນເປັນອັນມາກ. ພໍເສັດການຟັງທຳມະເທດສະໜາຂອງພະຜູ້ມີພະພາກເຈົ້າແລ້ວ ຈຶ່ງກັບບ້ານ. ເມື່ອປະຊາຊົນໄຕ່ຖາມ, ນາງແຕ່ງຕົວຮຽບຮ້ອຍ, ຖືດອກໄມ້ຂອງຫອມ, ໄດ້ເດີນມຸ່ງໜ້າເຂົ້າໄປໃນວັດເຊຕະວັນ, ເດີນສວນກັບສາທຸຊົນທີ່ຟັງທຳເສັດຮຽບຮ້ອຍແລ້ວ. ເມື່ອເດີນສວນທາງກັນ, ຜູ້ຄົນສົງໄສຈຶ່ງຖາມວ່າ, ຈິນຕະນາເມວິກາເອີຍ, ແມ່ນຸ່ງຄານຈະໄປທາງໃດ? ນາງຕອບວ່າ, ຈະໄປພະເຊຕະວັນ ນະພະຄັນທະກຸດີ. ຄັນເວລາຜ່ານໄປຫຼາຍລາຕີ, ນາງກໍລອບໄປຊ່ອນຕົວຢູ່ທີ່ກຳນົດໄວ້. ຕໍ່ເມື່ອສຸລິໂຍໄທຮຸ່ງສະຫວ່າງໄສວ, ນາງກໍຂະມິຂະມັນອອກຈາກພະເຊຕະວັນເຂົ້າພະນະຄອນ ເພື່ອປະສົບກັບປະຊາຊົນທີ່ສັນຈອນມາສູ່ພະອາວາດ. ເມື່ອປະຊາຊົນສຳພາດ, ນາງກໍຍິນຕອບມາວ່າ, ໄປຄ້າງແຮມຍັງພະຄັນທະກຸດີ, ຄວາມອະພິລົມຊົມຊື່ນຍິນດີດ້ວຍພະຊິນນະສີເປັນປະຈຳ, ເຮັດໃຫ້ປະຊາຊົນສົງໄສໃນຖ້ອຍຄຳນຳເອົາໄປຄິດ, ຊວນໃຫ້ຄົນເບົາໃຈ ໂງ່ເຂົາເບົາປັນຍາຈິດເຫັນຕາມໄປດ້ວຍ. ໃນຕອນເຊົ້າເມື່ອສາທຸຊົນອອກຈາກພະນະຄອນເຂົ້າໄປເຝົ້າພະຜູ້ມີພະພາກເຈົ້າແລ້ວ, ນາງກໍທຳທ່າເໝືອນກັບເພິ່ງອອກມາຈາກວັດພະເຊຕະວັນ, ແລ້ວກໍເດີນສວນທາງມາ. ພໍທູນຖາມວ່າ, ແມ່ນາງເອີຍ, ເມື່ອຄືນນີ້ເຈົ້າໄປນອນຢູ່ໃສມາ? ນາງຕອບວ່າ, ເມື່ອຄືນນີ້ຂ້ອຍໄປນອນພັກຢູ່ໃນວັດພະເຊຕະວັນນີ້ແຫຼະ. ນາງອົດທົນເຮັດແບບນີ້ມາຢູ່ເປັນເດືອນໆ. ເມື່ອຖືກຖາມອີກຈຶ່ງບອກວ່າ, ຂ້ອຍພັກຢູ່ໃນພະຄັນທະກຸດີດຽວກັບພະສະມະນະໂຄດົມ. ພຸດທະບໍລິສັດໄດ້ຟັງແລ້ວກໍເກີດຄວາມຄັນແຄງສົງໄສທີ່ເປັນໂພທິຊົນຢູ່. ບາງຄົນກໍເຊື່ອນາງຈິນຈະມານາວິກາພະຍາຍາມເຮັດເຊັ່ນນີ້ຢູ່ບໍ່ໄດ້ຂາດ, ແລ້ວກໍມີສຽງວິພາກວິຈານກັນຫຼາຍຂຶ້ນທຸກມື້. ພໍລ່ວງໄປ 3 ເດືອນ, ນາງກໍເອົາຜ້າມາພັນທ້ອງໃຫ້ກົມ, ເຮັດຄືປະໜຶ່ງວ່າເລີ່ມມີຄັນອ່ອນໆອອກມາປາກົດ, ເຮັດໃຫ້ປະຊາຊົນທີ່ເຄີຍກຳນົດສົງໄສກໍເລີ່ມເຫັນວ່າເປັນຈິງ, ເພາະຄວາມສະຫຼາດໃນມາຍາຍິງຂອງນາງຈິນຈະມານາວິກາແລ້ວ. ຄັນເວລາລ່ວງມາປະມານໄດ້ 8 ເດືອນ, ນາງກໍເລີ່ມອອກອຸບາຍເຮັດເໝືອນວ່າທ້ອງແກ່ ໂດຍໃຊ້ທ່ອນໄມ້ເຮັດໃຫ້ເໝືອນກັບວ່າເປັນຄັນແກ່ ແລ້ວເອົາເຊືອກຜູກໃຫ້ໝັ້ນເຂົ້າກັບທ້ອງນາງ, ເອົາຜ້າຄຸມກາຍແຕ່ຫົວຈົນຮອດຕີນ, ສະແດງໃຫ້ເຫັນວ່າເປັນຄັນໃກ້ຄອດເຕັມທີແລ້ວ. ຄັນໄດ້ເວລາພະຊິນນະສີສຳມາສຳພຸດທະເຈົ້າສະເດັດ ຊົງສະແດງທຳໃນທ່າມກາງພຸດທະບໍລິສັດ ນະທີ່ວັດພະເຊຕະວັນວິຫານ, ນາງຈິນຈະມານາວິກາ ສັນດານອັນທະພານຈຶ່ງເຂົ້າມາຢືນຢູ່ທ້າຍພຸດທະບໍລິສັດ ແລ້ວທຳທ່າຢືນຢັດກ່າວໂທດພະບໍລົມມະສາສະດາວ່າ, ໂພໂຄດົມ, ດູກ່ອນພະສະມະນະໂຄດົມ, ຜູ້ອຸດົມດ້ວຍປຣີຊາ, ທ່ານນີ້ສະຫຼາດໃນເຊີງເທດສະໜາອີກ. ທ່ານສາມາດລວງຂ້າຈິດຈາໃຫ້ຫຼົງໄຫຼ ລວມພິລົມສົມລົດ ຈົນປາກົດວ່າມີຄັນ, ແຕ່ບໍ່ມີຄວາມຮູ້ໃນການບໍລິຫານຄັນຂອງຂ້າ ວ່າຈະໃຫ້ຄອດນະທີ່ໃດ, ຖິ້ມຂວ້າງໃຫ້ເລ່ຮ່ອນ, ໃຫ້ທຸເລດໜ້າເວທະນາ, ທັງບໍ່ສົນໃຈ, ບໍ່ສັ່ງໃຫ້ອຸບາສົກອຸບາສິກາ ຄືທ່ານອະນາຖາບິນດິກະເສດຖີ ຫຼື ນາງວິສາຂາໃຫ້ເມດຕາ ເປັນພາລະຊ່ວຍຈັດໃຫ້, ຈະນັບວ່າເປັນຄົນດີຢ່າງໃດ? ໜ້າອະນາດແທ້, ມະຫາຊົນຍັງພາກັນຫຼົງວ່າເປັນຈອມປາດຜິດວິໄສຂອງທ່ານທັງຫຼາຍ, ຈົ່ງເຫັນໃຈຂ້ານ້ອຍເທາະ. ເຢັນວັນໜຶ່ງ, ໃນຂະນະທີ່ພະບໍລົມມະສາສະດາຊົງສະແດງທຳແກ່ມະຫາຊົນ, ນາງໄດ້ຍ່າງເຂົ້າໄປທ່າມກາງຝູງຊົນ ແລ້ວຢືນຕໍ່ໜ້າພະພັກຂອງພະອົງ, ໄດ້ຮ້ອງປ່າວໃສ່ວ່າ, ພະອົງດີແຕ່ເທດສະໜາທຳໃຫ້ແກ່ຄົນອື່ນ, ຂ້ານ້ອຍມີຄັນແກ່ແລ້ວ ບໍ່ເຫັນມາສົນໃຈເລີຍ. ເປັນຫຍັງພະອົງຈຶ່ງບໍ່ຮີບໄປຫາສະຖານທີ່ສຳລັບເກີດລູກ? ຖ້າຫາກພະອົງບໍ່ເຮັດເອງ ກໍຄືຈະບອກພະອຸປັດຖາກໃຫ້ຈັດການໃຫ້ກໍໄດ້. ເມື່ອພະອົງໄດ້ສະດັບຮັບຟັງຄຳເວົ້າຂອງຍິງອັນທະພານນາງຈິນຈະມານາວິກາ, ບໍລິພາກພະພຸດທະຜູ້ບໍລິສຸດແລ້ວ. ມະຫາມົນທິນບໍ່ໄດ້ຕ້ອງກາຍໃນທ່າມກາງພຸດທະບໍລິສັດ ດ້ວຍນ້ຳໃຈທີ່ໂຫດຮ້າຍເຫຼືອປະມານ. ນາງໄດ້ດ່າບໍລິພາກພະຕະຖາຄົດເຈົ້າ ໃນທ່າມກາງພຸດທະບໍລິສັດ ໂດຍບໍ່ມີຄວາມລະອາຍຕໍ່ບາບເລີຍແມ້ພຽງໜ້ອຍນິດ. ເສກດັ່ງຄົນໃຈພານ, ມືຖືອາຈົມ, ແກວ່ງປະຫານດວງຈັນທີ່ໂຄຈອນຢູ່ທ່າມກາງໝູ່ດາວ, ເຊິ່ງສົ່ງແສງສຸກສະກາວຢູ່ບົນທ້ອງຟ້າ. ພະອົງຈຶ່ງພັກເທດສະໜາໄວ້ ແລະ ເອື້ອຍເອີຍພະໂອດອອກ, ຕັດຖາມວ່າ, ຈິນເຈ ດູກ່ອນນາງຈິນຈະມານາວິກາ, ອັນຖ້ອຍຄຳທີ່ເຈົ້າກ່າວມານັ້ນ ບໍ່ມີໃຜເປັນພະຍານຢືນຢັນວ່າຈະເປັນຂໍ້ຈິງເທັດປະການໃດ, ດ້ວຍເປັນເລື່ອງລັບບໍ່ມີໃຜຮູ້, ຈະຈິງຫຼືບໍ່ລ້ວນປະຈັກຢູ່ແກ່ເຈົ້າ. ພະພຸດທະອົງຊົງຢືນຢູ່ຢ່າງປະເສີດ ແລ້ວຕັດດ້ວຍພະສຸນລະສຽງອັນສະຫງົບລາບລຽບວ່າ, ດູກ່ອນນ້ອງຍິງ, ຄຳທີ່ເຈົ້າກ່າວມານັ້ນ ມີແຕ່ພຽງເຮົາ ແລະ ເຈົ້າເທົ່ານັ້ນທີ່ຮູ້ກັນ. ແລ້ວຊົງຢືນຢູ່ດ້ວຍພະພັກທີ່ເປັນປົກກະຕິ. ມະຫາຊົນທີ່ມີສັດທາຕັ້ງໝັ້ນກໍບໍ່ຫວັ່ນໄຫວ, ຜູ້ທີ່ມີອິນຊີຍັງອ່ອນຢູ່ກໍເລີ່ມເກີດຄວາມສົງໄສ. ຝ່າຍນາງຈິນຈະມານາວິກາຈຶ່ງກ່າວວ່າ, ເປັນຄວາມຈິງຂອງທ່ານສະມະນະໂຄດົມ, ດ້ວຍເລື່ອງການອະພິລົມສົມລົດເປັນເລື່ອງປາກົດສະເພາະພະອົງກັບຂ້ານ້ອຍເອງ. ແລ້ວນາງກໍເອົານິ້ວຊີ້ໄປທີ່ຄັນແລ້ວກ່າວວ່າ, ນີ້ ນີ້ ນີ້ຄືຕົວພະຍານ, ຖ້າບໍ່ຈິງແລ້ວ ມັນຈະບັນດານໃຫ້ເກີດຂຶ້ນມາໄດ້ເຊັ່ນໃດ? ເມື່ອນາງກ່າວເຊັ່ນນັ້ນແລ້ວ ກໍເຮັດໃຫ້ປະຊາຊົນສົນໃຈໃນຖ້ອຍຄຳຂອງນາງ. ດ້ວຍເດຊະຂອງຄວາມຈິງຈະຕ້ອງປາກົດແກ່ມະຫາຊົນ, ທັງດ້ວຍອານຸພາບຂອງພະທົດສະພົນພຸດທະລັດຕະນະ ບັນດານໃຫ້ຮ້ອນເຖິງທ້າວສັກກະໂກສິນສະຫັດສະໄນ ຍັງສັກຄາໄລເທວະສະຖານ ຮູ້ເຖິງເຫດການອັບປະມົງຄົນທີ່ນາງຈິນຈະມານາວິກາເຮັດເລ່ກົນໃສ່ພະບໍລົມມະພຸດທະ ເປັນເຫດໃຫ້ອາສະນະຂອງທ້າວສັກກະມີອາການຮ້ອນ ຈຶ່ງສອດແສງທິບພະຈັກຂຸລົງມາ, ຊົງຊາບວ່າຍິງງາມແຕ່ໃຈຊາມກຳລັງກ່າວຕູພະພຸດທະເຈົ້າ, ຈຶ່ງດຳລິວ່າ ເຮົາຈະຕ້ອງເປັນຜູ້ຊຳລະຄະດີນີ້ດ້ວຍຕົນເອງ. ຈຶ່ງຊົງບັນຊາໃຫ້ເທບພະບຸດລົງມາເປັນສັກຂີພະຍານໃນທັນໃດ. ເມື່ອນັ້ນເທບພະບຸດຈຶ່ງແປງກາຍເປັນໜູ ເຂົ້າໄປແຝງໃນຄັນທີ່ຄຸມຮ່າງກາຍຂອງນາງຈິນຈະນາວິກາ ແລ້ວກັດເຊືອກທີ່ຜູກທ່ອນໄມ້ກົມທີ່ຮັດທ້ອງຂອງນາງໃຫ້ຂາດລົງ. ໄມ້ທ່ອນນັ້ນກໍຈຶ່ງຫຼົ່ນລົງມາກະທົບນິ້ວຕີນຂອງນາງຈິນຈະມານາວິກາເຖິງແຕກ ແລະ ໂລຫິດທີ່ຕີນກໍຖືກໄມ້ກະທົບຈຶ່ງໄຫຼອອກມາ. ນາງຈິນຈະມານາວິກາຈຶ່ງຮ້ອງຂຶ້ນດ້ວຍຄວາມຕົກໃຈ ທັງປວດຮ້າວທີ່ຖືກໄມ້ກະທົບທີ່ຕີນ, ອີກທັງກໍອັບອາຍຂາຍຂີ້ໜ້າ ເມື່ອຄວາມຈິງທີ່ຕົນໄດ້ໃສ່ຮ້າຍພະທົດສະພົນປາກົດອອກມາແກ່ໄນຍະຕາມະຫາຊົນຢູ່ຖ້ວນໜ້າ. ເມື່ອມະຫາຊົນຮູ້ຄວາມຈິງ ຈຶ່ງພາກັນໄລ່ທຸບຕີນາງດ້ວຍຄວາມໂກດແຄ້ນ. ນາງຕົກໃຈຫຼາຍ ເພາະຮູ້ວ່າຄວາມແຕກເສຍແລ້ວ, ຮີບແລ່ນໜີຈາກການຖືກມະຫາຊົນລຸມທຸບຕີ. ພໍລັບຄອງຈັກຂຸຂອງພະຕະຖາຄົດເຈົ້າແລ້ວ, ແຜ່ນດິນໜາ 240,000 ໂຍດ ບໍ່ສາມາດຈະຮັບຮອງກຳອັນຊົ່ວຊ້າທີ່ນາງໄດ້ກະທຳໄວ້, ຈຶ່ງແຍກອອກເປັນສອງຊ່ອງ, ແລ້ວເປວໄຟກໍລຸກຂຶ້ນມາຈາກອະເວຈີນະລົກ, ດູດນາງລົງໄປສູ່ມະຫາອະເວຈີນະລົກທັນທີ. ເນື່ອງຈາກກຳທີ່ນາງກໍ່ຂຶ້ນໃນຄັ້ງນີ້ເປັນກຳທີ່ໜັກໜາ, ຄືໄປໃສ່ຮ້າຍພະບໍລົມມະສາດສະດາຜູ້ຊົງສິນບໍລິສຸດ, ໄດ້ຮັບຜົນກຳທັນຕາເຫັນ.